ບ່າວຊຽງຢາກໃຫ້ຢູ່ເຮືອນກ່ອນມື້ອື່ນ ເພາະວ່ານັດໝາຍທາງອັນຊ່າງໄຟເພິ່ນມາເບິ່ງເດ້. ໂດຍ. ຄັນນັ້ນກໍໃຫ້ທາງຜູ້ພໍ່ກັບແມ່ ຫຼືວ່ານ້ອງນຸ່ງໄປກ່ອນກໍໄດ້ເນາະ. ໂດຍ. ອັນທາງເອື້ອຍນີ້ໄດ້ຮັບຮູ້ແລ້ວບໍ່ຂ່າວດີ? ໄດ້ຮັບຮູ້ແລ້ວບໍ່? ຂ່າວດີຫຍັງຫັ້ນນະ? ໂອ້ຍ ຕອບບໍ່ໄດ້ຊ້ຳບາດນີ້. ມັນຄືຫຍັງຫັ້ນນະ ລູກສາວແຈ້ງບອກນະ? ເອີຍ ຂ່າວຫຍັງ? ບໍ່ ຊິເຮັດເມນູຫຍັງນີ້? ຕຳບໍ່? ໂດຍ. ອໍ ໂອ້ ໃສ່ບ່ວງຂູດເອົາແບບນີ້ເລີຍນີ້. ແບບນີ້ມັນງ່າຍກວ່າ. ຄັນວ່າໃສ່ ອ້າວ ບາດນີ້ພີ່ນ້ອງເນາະ ຕົກມາຄ່ອຍຄ່ຳລົງແລງ ຢູ່ ນະ ສະຖານທີ່ເຂດຂອງທາງນ້ອງມາຍນ້ອງທາຍອີກຄືເກົ່າເດີພີ່ນ້ອງເນາະ. ແຕ່ວ່າເຮົາມາຢືນຢູ່ມຸມຢູ່ຂ້າງສວນຜັກເຂົາເຈົ້າປູກເນາະ ພໍໄດ້ຢູ່ໄດ້ກິນ. ຜູ້ທາງແມ່ນ້ອງມາຍກະເນາະ ກຳລັງເສຍຫຍ້າເສຍຕອງຢູ່ພີ່ນ້ອງເນາະ. ໂອ້ຍເນາະ ຂະຫຍັນພີ່ນ້ອງເນາະ. ຂະໜາດມື້ນີ້ເປັນມື້ວັນທິດນະ ມື້ວັນພັກຜ່ອນເນາະ. ເອົາ ພໍດີເລີຍຊະພີ່ນ້ອງເນາະ ພໍດີວ່າທາງມີແນວມາແຈ້ງເພີ່ມເຕີມສຳລັບທາງເລື່ອງໄຟຟ້າເນາະພີ່ນ້ອງເນາະ. ເພາະວ່າມື້ວານນີ້ໄດ້ກະແຈ້ງທາງນ້ອງໆໄປ ແລ້ວກະທາງພໍ່ແມ່ພີ່ນ້ອງ FC ເຮົາເນາະ. ພໍດີວ່າມີທາງແມ່ອາດົງຈະຊົດຊ່ອຍເລື່ອງເອົາໄຟເຂົ້າບ້ານເຮືອນຊານຂອງທາງນ້ອງມາຍນີ້ແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະທາງບ່າວຊຽງຈະມາແຈ້ງເນາະ. ທາງບ່າວຊຽງໄດ້ໂທຫາທາງໜ່ວຍການໄຟຟ້າມື້ວານນີ້ເນາະ ແຕ່ວ່າເຂົາເຈົ້າຢູ່ສະຫວັນ ແລ້ວເຂົາເຈົ້າເດີນທາງມາວັນຈັນເນາະພີ່ນ້ອງເນາະ. ເດີນທາງມາວັນຈັນ ແລະ ຖາມເບິ່ງລາຄາເນາະ ເພິ່ນວ່າເພິ່ນເອົານຳ 6 ລ້ານກັບ 5 ແສນກີບພີ່ນ້ອງເນາະ. ຕາມທີ່ໂທຄຸຍໃນກັນໃນໂທລະສັບ ແຕ່ວ່າມາເບິ່ງຕົວຈິງອີກກ່ອນແຫຼະບາດນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະປະມານນີ້ເນາະ. ມີແຕ່ວ່າມື້ອື່ນ ຫຼືວ່າວັນຈັນ ກະຊິໄດ້ນັດທາງຄອບຄົວເຂົາເຈົ້າຢູ່ເຮືອນຊານກ່ອນ ເພາະວ່າຖ້າບໍ່ມີໃຜຢູ່ນີ້ມັນຍາກເດ້ພີ່ນ້ອງ. ບາງເທື່ອເຂົາເຈົ້າມາໂດດ ມາເຫັນໂດດ ບາງເທື່ອມີອຸປະກອນ ຫຼືວ່າມີມໍເຕີໄຟລົງມາຕິດຕັ້ງເລີຍກໍເປັນໄປໄດ້ເດ້ພີ່ນ້ອງເນາະ. ເອົາ ຈັ່ງໃດກໍລໍລຸ້ນລໍຊົມນຳກັນ. ອັນນີ້ສຳລັບທາງເລື່ອງໄຟເນາະ ມື້ອື່ນພຸ້ນລະພີ່ນ້ອງເອີຍເນາະ. ດຽວເບິ່ງນຳກັນອີກເທື່ອໜຶ່ງເນາະ. ແຕ່ວ່າກ່ອນອື່ນເນາະ ມາເບິ່ງທາງນີ້ກ່ອນບາດນີ້ເນາະ ທາງແມ່ນ້ອງມາຍ ມາຕາມພູດຄຸຍນຳລາວກ່ອນເນາະ ສະແດງຄວາມຍິນດີກ່ອນ ຍັງບໍ່ທັນໄດ້ຮັບຮູ້ເນາະ. ກໍຍອມຮັບພີ່ນ້ອງເນາະວ່າ ໂອ້ ທັງແມ່ແລະລູກເຮັດວຽກເຮັດງານຕະຫຼອດເນາະ. ໝາກສາລີບໍ່ເອື້ອຍ? ໂດຍ ສະບາຍດີ. ໂດຍເອື້ອຍ. ອໍ ໂທ້ເນາະ ເສຍຫຍ້າເນາະ. ເສຍຫຍ້າ ໂພດດີດອກອັນນີ້ເນາະ. ໂດຍ ອັນເສຍຫຍ້າຢູ່ໄຮ່ພຸ້ນກໍຍັງບໍ່ພໍເນາະ. ໂດຍ ພັກຜ່ອນ ວັນທິດມື້ໃດເສຍຫຍ້າ. ສວນ ຫາໜໍ່ໄມ້ໜໍ່ໝອກນີ້ ຫາໜໍ່ໄມ້ນີ້ກະຊ່ວງນີ້ນີ້ ແມ່ນ ວັນທິດພັກຜ່ອນ. ແຕ່ວ່າໜໍ່ໄມ້ນີ້ກໍເລີ່ມເບິດໄດ້ເອື້ອຍເນາະ. ແມ່ນ ໝົດເອີຍ. ໂອ້ ໜໍ່ໄມ້ໃຫຍ່ກໍໝົດ ນ້ອຍໆ. ແມ່ນນັ້ນແຫຼະ ມັນເລີ່ມເຂົ້າລະດູໜາວແລ້ວເນາະ. ແມ່ນ ໜໍ່ໄມ້ກໍເລີ່ມເບິດແລ້ວບາດນີ້ ຊິຫາຫຍັງມາຂາຍເອື້ອຍບາດນີ້? ຊິພາລູກຫາຫຍັງມາຂາຍບາດນີ້? ອາດຈະໄດ້ໂຈະກ່ອນມັ້ງເນາະ. ໂດຍ ໄປຮູດເຂົ້າຊັ້ນບໍ່? ວັນຈັນ. ຮູດເຂົ້າກ່ອນເນາະ. ໂດຍ ໂອ້ ຈັນ ໂດຍ ໂດຍ. ອັນທາງນ້ອງມາຍນີ້ເພິ່ນຢູ່ຫ້ອງຄົວພຸ້ນເນາະ. ໂດຍ ຊ່ວງຄ່ຳແລງນີ້ເພິ່ນຊິເປັນແມ່ສີເຮືອນໄດ໋ພີ່ນ້ອງ ເຮັດກັບເຂົ້າກັບນ້ຳແລ້ວລາວ. ຈັກຊິມີເມນູໄດ໋ມື້ນີ້ເນາະ ດຽວຈັກໜ້ອຍຈັ່ງຍ່າງຂຶ້ນໄປເບິ່ງ. ເບິ່ງທາງນີ້ນຳກ່ອນເນາະ. ອັນນີ້ຫວ່ານຫຍັງເອີຍ ຫວ່ານຊົນບໍ່ນີ້ນະ? ແມ່ນ. ອັນເຈົ້າກົ່ນມາແຕ່ພຸ້ນບໍ່? ໂດຍ ແຕ່ເຮືອນເກົ່າແຫຼະ. ແຕ່ວ່າຢູ່ຕອນເຈົ້າກົ່ນມາຄືວ່າກົກບັກໃຫຍ່ໆເນາະ ມັນຄືນ້ອຍເນາະ. ແມ່ນ. ໂອ້ ເອົາ ດຽວມັນກໍງາມເນາະ. ມັກຈະດີກໍເນາະ ພະລອງບອງແພງແທ້ນີ້. ໂດຍ ນີ້ກໍໝາກອຶ ໝາກອຶເນາະ ໂດຍ ທອງ ແມ່ນ ຂີງ ໂອ້ ມີຂີງນຳອັນນີ້ເນາະ. ແມ່ນ ມີຂີງປ່າ ຜັກຫອມເປອັນນີ້ເນາະ. ແມ່ນ ຜັກຫອມເປນີ້ແຫຼະແຊບນີ້. ກິນໜໍ່ໄມ້ກໍແຊບ ຂົ້ວເນາະເອື້ອຍເນາະ. ໂດຍ ນີ້ໆ ໂອ້ ເບິ່ງເດັດຫອມເບິ່ງກ່ອນຈັກໜ່ອຍກ່ອນເນາະ ຄັນເຫັນພວກຜັກນີ້ ຢາກເດັດຫອມເບິ່ງດູເດ້. ຄັກດີນີ້ ຫອມ ຫອມ ຫອມ. ດີນີ້ເນາະ. ເອົາເນາະ ອັນທາງເອື້ອຍນີ້ໄດ້ຮັບຮູ້ແລ້ວບໍ່ຂ່າວດີ? ໄດ້ຮັບຮູ້ແລ້ວບໍ່? ຂ່າວດີຫຍັງຫັ້ນນະ? ບໍ່ ຂ່າວດີຫຍັງເອື້ອຍ? ຮະ? ເອົາ ລູກສາວບໍ່ໄດ້ບອກບໍ່? ຮະ? ໂອ້ຍ ຍັງແລ້ວ. ເອົາ ລູກສາວບໍ່ໄດ້ບອກບໍ່ຊະ? ລູກສາວ ນ້ອງມາຍບໍ່ໄດ້ບອກເຈົ້າບໍ່? ນ້ອງມາຍລະຄືກັນ. ອັນຂ່າວດີນີ້ ນ້ອງມາຍບໍ່ໄດ້ບອກເຈົ້າບໍ່ມື້ວານນີ້? ບອກ. ຮະ? ບອກ. ບອກແລ້ວ. ໂດຍ. ໂອ້ ຄືຫຍັງຊະເອື້ອຍ ມັນຄືຫຍັງ? ຮະ? ໂອ້ຍ ຕອບບໍ່ໄດ້ຊ້ຳບາດນີ້. ມັນຄືຫຍັງຫັ້ນນະ ລູກສາວແຈ້ງບອກນະ ເອີຍ ຂ່າວຫຍັງ? ບໍ່ ອ້າວ ໂອ້ ບາດນີ້ພີ່ນ້ອງ ເອົາ ພໍດີວ່າ ດຽວແຈ້ງເຈົ້າເພີ່ມເຕີມດ້ວຍກໍໄດ້ເນາະ ທາງຜູ້ເປັນແມ່ ແຕ່ວ່າທາງອັນຜົວເຈົ້ານຳບໍ່ໄດ້ຢູ່ເນາະ ທາງອ້າຍຮັກເນາະ. ໂດຍ. ລາວເອົາໄປສະການບໍ່? ເອົາໄປໃສຊະ? ລາວໄປໃສເອື້ອຍ? ບໍ່ ອັນອ້າຍຮັກນະ ຜົວລາວ ຜົວເຈົ້ານະ ໄປລວມລະ ໄປລວມນີ້ບໍ່? ໂດຍ. ເອີ ໄປລວມ. ເອົາຊະເນາະ ພໍດີວ່າອັນເຮົາຊິແຈ້ງເລີຍກໍໄດ້ເດີ. ມື້ວານນີ້ເຮົາມາແຈ້ງທາງນ້ອງໆເພິ່ນແລ້ວແຫຼະ ອັນ ເພາະວ່າມີທາງແມ່ອາດົງ ເພິ່ນຊິເອົາໄຟເຂົ້າ ນີ້ແຫຼະ ເຮືອນໃຫ້ເດີ. ໂດຍ. ເອົາໄຟເຂົ້າເຮືອນໃຫ້ເປັນຂອງຕົວເອງໃນຄອບຄົວ. ມັນມີແຕ່ວ່າເຮົາເດືອນຕໍ່ເດືອນ ເຮົາກໍຫາຈ່າຍຄ່າໄຟເອງເລີຍບາດນີ້ ແລ້ວກໍມັນກໍສະດວກສະບາຍບາດນີ້ເດີ. ແມ່ນ. ທາງແມ່ເພິ່ນກໍໄດ້ຝາກເງິນຝາກຫຍັງມາຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນນີ້ຊ່າງເພິ່ນຊິມາເບິ່ງໄດ໋ ຄັນວ່ານັ້ນກະໃຫ້ທາງນ້ອງມາຍຢູ່ເຮືອນກໍໄດ້ເດີ. ໂດຍ. ທາງຊຸມເຈົ້ານີ້ວ່າເຮັດວຽກເຮັດງານກໍໄປເລີຍກໍໄດ້ ໃຫ້ທາງຄົນໃດຄົນໜຶ່ງຢູ່ກໍໄດ້ເນາະ. ເພາະວ່າພໍໄດ້ພູດໄດ້ຄຸຍເບິ່ງເນື້ອຫານຳກັນວ່າຕິດດອກໄຟຢູ່ມຸມໃດແຈໃດແດ່ເນາະ. ເອົາ ຫັ້ນແຫຼະ ກໍຖືວ່າເປັນເລື່ອງດີບັດນີ້ເດີ. ໂອ້ຍ ພີ່ນ້ອງ ເອົາ ດີໃຈບໍ່ເອື້ອຍ? ດີໃຈຢູ່ບໍ່? ດີໃຈແຫຼະ. ເນາະ ເອົາ ອັນໃດເນາະ ອັນນີ້ທາງແມ່ອາດົງທີ່ເພິ່ນຊື້ລົດຈັກໃຫ້ຫັ້ນແຫຼະເດີ. ມື້ນີ້ເພິ່ນກໍຊິເອົາໄຟເຂົ້າໃຫ້ອີກເນາະ. ເພິ່ນຕິດຕາມເບິ່ງຢູ່. ເອົາ ຖ້າເຮົາໄດ້ໄຟໄດ້ຫຍັງກໍຖືວ່າ ໂອ້ ຄັກແລ້ວບາດນີ້ເນາະ. ເນາະ ດີໆໆ ບາດນີ້ເນາະ ຫາຢ່າງອື່ນມາປູກນຳເນາະເອື້ອຍເນາະ. ເປັນພວກອັນນີ້ກໍໄດ້ ເປັນພວກຂີງພວກຫຍັງກໍໄດ້ເດີ. ຍອດອັນນີ້ກໍກິນໄດ້ເດ້ ອັນນີ້ນະ. ເຈົ້າກິນ ເຈົ້າເຄີຍກິນຢູ່ບໍ່ຍອດຜັກບົວນີ້? ບໍ່ເຄີຍ. ໂອ້ ແຊບເດ້ ຫາເອົາມາແກງໃສ່ກັບຫອຍໃສ່ຫຍັງຫັ້ນເດີ. ດອກບົວນີ້ແຊບເດ້ນີ້ ຫຼືວ່າເອົາມາສີກອອກແລ້ວກິນກັບຕຳບັກຫຸ່ງກໍໄດ້. ຍອດນີ້ ຍອດດອກບົວຢູ່ໃນໜອງນ້ຳອັນນີ້ ໜອງນ້ຳ ໜອງນ້ຳນີ້ພີ່ນ້ອງເອີຍ. ຍາກນ້ອງເອີຍ ຊາວລາວກໍບໍ່ຮູ້ແຫຼະ. ຮະ? ບໍ່ຄ່ອຍເຂົ້າໃຈພາສາລາວບໍ່? ໂອ້ຍ ໂອ້ຍ ໄດ້ຢູ່. ດອກ ໄດ້ຢູ່ ນີ້ກໍໂອເຄແລ້ວ. ເອົາ ໂອເຄຊະເນາະ ດຽວເຮົາໄປຫາທາງນ້ອງມາຍກ່ອນເດີ. ໂດຍ. ບຸກໄປເບິ່ງຫ້ອງຄົວອີກກ່ອນເນາະ. ໂດຍ ເອົາ ວ່າເພິ່ນຊິມີເມນູຫຍັງໃຫ້ເບິ່ງມື້ນີ້ເນາະ. ໂອເຄ ເອົາ ບໍ່ເປັນຫຍັງເນາະ. ລາວບໍ່ຄ່ອຍເຂົ້າໃຈພາສາລາວພີ່ນ້ອງເນາະ ແຕ່ວ່າກະ ໂອ້ ດີໃຈເນາະ. ເອົາ ຄ່ອຍຝຶກຄ່ອຍຝົນໄປຫັ້ນແຫຼະເນາະ. ໄປ ດຽວບຸກທາງຫ້ອງຄົວກ່ອນບາດນີ້. ເປັນຫຍັງເດ້ແມ່ສີເດືອນເຮົາມື້ນີ້ເນາະ ເຮັດຫຍັງກິນ? ນີ້ເດ້ ມື້ນີ້ເນາະ ຄືງຽບແທ້ນີ້ ມີເມນູຢູ່ບໍ່ນີ້? ຄືບໍ່ມີສຽງຕຳ ສຽງຄົກ ສຽງຫຍັງອັນນີ້? ຢ້ານບໍ່ມີເມນູຢູ່ນີ້ ເບິ່ງນີ້ເນາະ. ໂອ້ຍ ອາຈໍນີ້ເນາະ ໃຫຍ່ໄວແທ້ນີ້. ວ່າ ໂອ້ ກຳລັງຮັກ ແຕ່ເປັນຕາຮັກຕາແພງໄດ໋ ຊ່ຳນີ້ນີ້ ລະວັງຄົນໂຈມໄປເດີ. ສະບາຍດີ. ໂອ້ຍ ເອົາເນາະ ສະບາຍດີ. ແຕ່ເບິ່ງນີ້ຫາກະໜຶ້ງເຂົ້າແລ້ວນີ້ເນາະ. ແລ້ວ ແລ້ວ. ເອົາ ເປັນຈັ່ງໃດເນາະ ໄດ້ເມນູຫຍັງມື້ນີ້? ບໍ່ມີ. ເອົາ ໜີບໄມກ່ອນ ເພາະດຽວຊິບໍ່ໄດ້ຍິນສຽງ. ມື້ນີ້ບໍ່ມີເມນູເລີຍມື້ນີ້ເນາະ. ບໍ່ມີ ບໍ່ໄດ້ໄປໃສ. ອ້າວ ມື້ນີ້ເນາະ ວັນອາທິດ ມີແຕ່ຢູ່ເຮືອນ. ຄັນຊິເວົ້າກະເມນູເນາະ ຫຼືວ່າແນວຢູ່ແນວກິນກະຂຶ້ນຢູ່ກັບແນວເຮົາຫາຄືກັນອັນນີ້ເນາະ. ໂດຍ ບໍ່ໄດ້ໄປຫາ ບໍ່ມີ. ຖ້າວ່າຢຸດຫານີ້ແມ່ນບໍ່ໄດ້ເລີຍ. ມື້ອື່ນເດ້ ສາຊິໄປໃສມື້ອື່ນ? ມື້ອື່ນຫວາ ໄປຫຸດເຂົ້າ. ກັບມາຈັກໂມງລະ? ປະມານ 3 ໂມງ. ຮະ? 3. ໂອ້ ປະມານ 3 ໂມງຊ່ຳນີ້ແຫຼະຊິຮອດເຮືອນ. ບໍ່? ມື້ປະມານ 3 ໂມງ 4 ໂມງຊ່ຳນັ້ນແຫຼະ ຊິຮອດ. ບໍ່ ອັນນີ້ບໍ່ຊຽງເລີຍຢາກມາແຈ້ງບອກກ່ອນນະ ຖ້າວ່ານັ້ນ ບໍ່ຊຽງຢາກໃຫ້ຢູ່ເຮືອນກ່ອນມື້ອື່ນ ເພາະວ່ານັດໝາຍທາງອັນຊ່າງໄຟເພິ່ນມາເບິ່ງເດ້. ໂດຍ. ຄັນນັ້ນກໍໃຫ້ທາງຜູ້ພໍ່ກັບແມ່ ຫຼືວ່ານ້ອງນຸ່ງໄປກ່ອນກໍໄດ້. ໂດຍ. ເຈົ້າຢູ່ກັບນ້ອງອີກຄົນໃດຄົນໜຶ່ງກໍໄດ້ຫັ້ນນະ ເພາະວ່າຕັ້ງເທື່ອຊ່າງໄຟເພິ່ນມາແຫຼະ ພໍໄດ້ມາເບິ່ງຕົວຈິງນຳກັນຢູ່ເຮືອນຊານເນາະ. ໂດຍ. ເຈົ້າຂອງເຮືອນບໍ່ຢູ່ ລົດຫ້ອຍບໍ່ເອົາໄຟລົງໃຫ້ໄດ໋. ແຄນເຊິນເລີຍເດ້ເນາະ. ໂດຍ. ດຽວຈັ່ງຄ່ອຍໄປຫູດກໍໄດ້ເນາະ. ໂດຍ. ເພາະວ່າມື້ອື່ນນີ້ເປັນມື້ນັດກັບຊ່າງ ຈັ່ງວ່າກັນຫັ້ນແຫຼະ. ເອົາ ການຄ້າການຂາຍເຮົານີ້ຢຸດກ່ອນຊ່ວງນີ້ເນາະ. ຢຸດກ່ອນ ໄປຫູດເຂົ້າຫູດນ້ຳກ່ອນ. ບໍ່ມີເງິນວ່າຊິໃຊ້ຄ່າທາງຜູ້ໃຫຍ່ໃຈດີທີ່ມາມອບໃຫ້ທ່ານລະບ່າວໃຫ້ມື້ນັ້ນ ບໍ່ເຮົາຊື້ນ້ຳມັນແລ້ວຊິໄປຢູ່ໃນພູ. ສາມ ເມື່ອເຮົາຍັງບໍ່ໄດ້ຊື້ວ່າແສນໜຶ່ງ ເຮົາຊື້ແລ້ວວ່າຍັງ 2 ແສນ. ຊື້ນ້ຳມັນໃສ່ລົດຈັກເນາະ. ໂດຍ ຊື້ໃສ່ຢູ່ໃນຕຸກກ່ອນ ມາທ່ຽວກ່ອນຊິໄປ. ເອົາ ອັນນັ້ນເນາະ ກະເພາະວ່າເຮົາການເດີນທາງເຮົາກໍຕ້ອງເຕີມນ້ຳມັນໄວ້ແລ້ວເນາະ. ບໍ່ໄດ້ເຕີມຈັກໜ້ອຍ ຢ້ານໄປບໍ່ຮອດ. ເອົ້າ ເປັນຫຍັງນະ? ມັນໄກອີ່ຫຼີ ປະມານໄປແຕ່ 6 ໂມງ ປະມານ 9 ໂມງແລ້ວຊິຮອດ. ໝ່ອງອັນໄປຫູດເຂົ້ານະ? ໂດຍ. ອ້າ ຄືເຮັດໄກແທ້. ວ່າໄກສ່ຳນັ້ນຍັງບໍ່ມີບ່ອນເຮັດຢູ່. ອ້າ ໂອ້ ດີດອກອັນນີ້ເນາະ. ວ່າແຖວນີ້ໝົດເຂົາຢາກເຮັດຄືກັນ. ເອົາ ສະພັງເບິ່ງມື້ອື່ນ ຄຳວ່ານັ້ນກະໂຈະກ່ອນກໍໄດ້ເນາະ ເພາະວ່າບໍ່ຊຽງນັດກັບຊ່າງໄຟມາແຫຼະ ໃຫ້ເຈົ້າໃຫ້ຢູ່ນຳກັນໃນເບິ່ງເຮືອນຊານເນາະ. ໂດຍ. ຖືວ່າຕິດດອກຟືນດອກໄຟໃສ່ມຸມໃດແຈໃດ. ເອົາເນາະ ຈຸໄຟ ຄືວ່າຄັກແທ້ນີ້ເນາະ ບໍ່ມີແນວຈີ່ແນວທອດແນວຫຍັງເລີຍບໍ່ນີ້? ບໍ່ມີ. ຕາຍບາດນີ້ເນາະ. ບໍ່ມີອາຫານກິນ ບໍ່ໄດ້ໄປຫາ. ເຮັດແນວໃດບາດນີ້? ຄັນເວົ້າເມນູໄຂ່ມັນກໍເລື້ອຍເດ້ເນາະ. ໂດຍ. ຈັກຊິເຮັດກິນແນວໃດບໍ່? ເຮົາມີແຕ່ລະບ່າວໃຫ້ ມີແຕ່ອັນໜຶ່ງເຮົາກິນ ເຮົາກິນເຂົ້າຕົ້ມມື້ນີ້. ເຮົາກິນຕະຫຼອດທາງ ມັນຫາແຕ່ສະນັ້ນກິນບໍ່ ມັນບໍ່ໄດ້ໝົດດອກ. ເຊັກເບິ່ງນຳເດີ ຢ່າວ່າມັນເນົ່າມັນຫຍັງໄດ໋ ໄຂ່ໄກ່ກິນບໍ່ທັນ ມັນແຕກໄດ໋. ເອົາຊັ້ນກໍເອົາໃສ່ຕູ້ເຢັນໄວ້ກໍໄດ້. ໂດຍ. ທອດໃຫ້ນ້ອງໃຫ້ນຸ່ງໃຫ້ໄດ້ກິນ. ເຮົາກິນນີ້ແນ່ ບໍ່ມີເມນູເຮັດເລີຍມື້ນີ້ເນາະ. ໂອ້ຍ ເພາະວ່າຢຸດ ບໍ່ໄດ້ໄປເຮັດວຽກເຮັດງານ. ເປັນອັນໃດສະ ທາງອາຍາລະມາແລ້ວບໍ່? ມາແລ້ວ. ມານອນຢູ່ໝ່ອງເກົ່ານີ້ບໍ່? ໂດຍ. ບໍ່ໄດ້ຄຽດໃຫ້ລູກຫຼານລະບໍ່? ບໍ່ ເຂົາໄປຫຼິ້ນຊື່ໆ. ຄັນວ່າລາວຍັງຢູ່ພຸ້ນ ລາວກໍສະແດງວ່າລາວມັກບໍ່ຢາກສະບາຍເນາະ. ນອນຢູ່ນີ້ມັນສະບາຍເດ້ ຫ້ອງນ້ຳຫ້ອງໃນ ອາບນ້ຳອາບໃນສະບາຍ. ອາບແລ້ວບໍ່ນ້ຳ? ຍັງ. ຍັງຢູ່ບໍ່? ຍັງບໍ່ໄດ້ອາບ. ໂອ້ ໃກ້ຮອດຊິເລີ່ມລະດູໜາວແລ້ວເນາະ. ປ້າ ບໍ່ແຮງເດ້ນີ້. ໜາວຢູ່. ຢູ່ບ້ານໄຜ່ນີ້ແຫຼະ ເຂົາບໍ່ໄດ້ໜາວ. ຢ້ານບໍ່ໄດ້ອາບນ້ຳຫັ້ນແຫຼະ ຢ້ານຊິໄດ້ເຊັນຫັ້ນແຫຼະເຈົ້າ. ບໍ່ ເຮົາອາບແຕ່ປີກາຍ ອາບຕະຫຼອດ ຊ່ຳນີ້ອາບນ້ຳກ່ອນ. ເຈົ້າກໍເຄີຍເຊັນຢູ່ບໍ່ ອາບນ້ຳກະ? ເຄີຍ ມີແຕ່ຊິໄປຫຍັງ ຊິຖືໄຟ ຊິໄປຈຸດຢູ່ໃນນ້ຳຫ້ວຍນັ້ນແຫຼະເຮົາ. ເອົາ ອາບຢູ່ນ້ຳຫ້ວຍແລ້ວກໍເອົາໄຟພື້ນມາຈຸ. ໂດຍ. ອໍ ຂຶ້ນມາແລ້ວກໍແມ່ນຜິງເລີຍ. ໂດຍ. ໂອ້ ເມືອອີກມັນໜາວອີກ ເມືອແຕ່ໜາວນັ້ນ ແບບຄ່ຳຊ່ຳນີ້ຊິນອນແລ້ວ. ເສຍດາຍອີ່ຫຼີ ເບິ່ງພື້ນນີ້ງາມເລີຍ ເນາະ. ປ້ອ ແດນຖ່ານມັນນັ້ນນີ້ ແດງຄັກຢູ່ດອກ. ຈີ່ເຂົ້າແມ້ ຈີ່ເຂົ້າຈີ່. ບໍ່ຢາກກິນ. ຈີ່ເຂົ້າຈີ່ໃສ່ເກືອນະ ຫອມຕະໜ່າຍເດ້ຫາ. ໂອ້ ລະວ່າຢາກກິນ. ແຊບກະເລາະ. ນັ້ນເຂົ້າ ເຂົ້າໃໝ່ບໍ່? ແມ່ນແຫຼະ. ເຂົ້າໃໝ່ ຂ້ອຍຢາກຈີ່ຢູ່ ແຕ່ຂ້ອຍເກງໃຈ ຂ້ອຍບໍ່ເຮັດດອກ. ບໍ່ນະ ເວົ້າເລື່ອງເຂົ້າຈີ່ນີ້ ໂອ້ ອັນດັບໜຶ່ງເດ້ ເຂົ້າຈີ່ກັບຈ້ຳແຈ່ວໝາກພິກນີ້ ປ້າດ ບໍ່ນະ ບໍ່ໄດ້ເກງໃຈກິນນະ. ກິນແຊບນະ. ນີ້ເຂົ້າ ເບິ່ງເຂົ້າມັນງາມ. ຈີ່ມັນຕ້ອງອັນນັ້ນໃດ໋. ນີ້. ໂອ້ ເນາະ ນີ້ເຮົາ ຈີ່ເຂົ້າ ໄປຫຸດເຂົ້ານີ້ແຫຼະ ເຮົາໄປຫຸດ. ຫອມຕະໜ່າຍເດ້ນີ້ເນາະ. ເອົາແຫຼະ ກໍຊິ ແລະເປັນຫຍັງ ບໍ່ມີໄມ້ຊ້ຳເນາະ. ເພ້ ເພ້ເອີ ແຕ່ນາງລະ ນາງນະ ອັງໂດຍ. ເອົາ ເອົາ ມັນບໍ່ມີ. ຮະ ອີຫຍັງເກາະ? ມື້ນີ້ບໍ່ມີເມນູມື້ນີ້ເນາະ. ຖ່ານແດງຄັກໆ ບໍ່ມີເກືອຊັ້ນບໍ່? ເກືອກໍມີຢູ່ນັ້ນ ເກືອກໍຫຼາຍ. ນີ້ມີແລ້ວ ນີ້ຢູ່ນີ້ໂລດ. ໂອ້ຍ ມັນກະຂີ້ສະໜິມກະກິນແລ້ວ ຈະໄປຍ່າງໃສ່ອັນນັ້ນເຈົ້າກໍໄດ້. ຂ້ອຍຊິກິນນະ. ຮະ? ເບິ່ງຂ້ອຍຊິເຮັດກ່ອນ. ຕ້ອງເອົາໄມ້ ເອົາໄມ້ຄືໄມ້ຊ່ວຍກະລ່າມນະມາຍ່າງໃສ່ ມັນຍັງຫອມ. ບໍ່ຮູ້ ບໍ່ຮູ້ເຮັດ. ເບິ່ງຂ້ອຍຊິເປັນ ຂ້ອຍຊິເຮັດແນວໃດ ບໍ່ເຄີຍ. ເລີ່ມຄວັນມາໄດ້ແລ້ວບາດນີ້. ຢ່າແຫຼະ ບໍ່ເຮັດກະຢ່າລູກ ບໍ່ເຮັດກະຢ່າ. ໄປຍ່າງລົງໄປເບິ່ງສວນພຸ້ນກ່ອນກໍໄດ້. ໂດຍ. ດຽວຈັກໜ່ອຍ ຢ່າວ່າຄ່ຳມືດນີ້ ພາກັນອາບນ້ຳອາບໃນເນາະ. ອ່ະ ລົງມາກ່ອນກໍໄດ້ ບໍ່ເຮັດກໍໄດ້. ໄປຢູ່ເນາະ ຝົນບໍ່ຕົກ. ອັນຕົວ ເອົາ ກັບເຂົ້າມາເບິ່ງສວນອີກກ່ອນເນາະ. ໃກ້ຊິຮອດໜ້າໜາວແລ້ວ ຊື້ຜັກກາດໄປຫຍັງມາຫວ່ານ ຜັກກາດ ຜັກຫອມ. ຍັງບໍ່ໄດ້ຊື້. ກໍນີ້ ບໍ່ມີເງິນ. ໝາກນາວເດ້ນີ້ ຫຍ້າຖົມເດ້ ມັນຊິບໍ່ໃຫຍ່ເດ້ ຫາເບິ່ງແດ່ ມາເສຍຕົວນີ້ອອກ. ເພອັນເອົາມາຕະໃນ ນຳມາຕະກີ້ມາຮຽນ. ໜ້າໜາວເນາະ ໂອ້ຍ ເລີ່ມແລ້ວ ປູກຜັກປູກຫຍັງ. ແມ່ນຫຍັງຊະນັ້ນນະ? ໂອ້ ບັກນັດ ບັກນັດ ບັກນີ້ເນາະ. ເອົາ ເສຍໄປເນາະ ແຕ່ວ່າລະວັງເດ້ ຈຶ່ງໄດ້ຮັງແຕນເດ້ ຕົບເສັ້ນຕາໂຕຍ້ອນເດ້ຫະ. ໂອ້ຍ ເຈັບຫົວເຂົ່າພີ່ນ້ອງເອີຍເນາະ ຢູ່ກັບເອັນພິກອັນນີ້ເນາະ. ໂຫດແທ້ນີ້ ແມ່ນຫຍັງອັນນະ? ຕາຍແລ້ວ. ບໍ່ ເຮົາຂຸດເຂົ້າ. ບັດນີ້ແຫຼະ ເຮົາປູກອັນໜຶ່ງນີ້ ບໍ່ ພໍເກີດມັນງາມກວ່ານີ້. ຂີ້ແກບບໍ່ໄດ້ເຜົາ. ປ້າ ນີ້ໃນຜັກກາດບໍ່ ອັນນີ້ນ້ອຍໆນີ້? ໂດຍ. ໂອ້ຍເນາະ. ມັນບໍ່ໄດ້ງາມ. ບໍ່ຄ່ອຍງາມປານໃດເນາະ. ໄປຊະເນາະ ມື້ນີ້ກໍບໍ່ຄ່ອຍເຫັນທາງນ້ອງໆເພິ່ນ ພີ່ນ້ອງເອີຍ. ພໍດີແລ້ວຊະ ອັນ ໄປເອົານ້ອງມາຍອັນນັ້ນກໍໄດ້ ດຽວຈັ່ງມາເສຍ ໄປເອົາຂະໜົມນຳບ່າວຊຽງຢູ່ລົດ ແລ້ວກໍເອົາມາໃຫ້ທາງນ້ອງໆເພິ່ນພໍໄດ້ກິນ. ເພາະວ່າຂະໜົມນີ້ກະທາງເອື້ອຍໃຈດີເຮົາ ພີ່ນ້ອງເນາະ ທາງຄອບຄົວສີຊຽງໃໝ່. ນະ ມາຮອບໜ້າໃຫ້ເປັນໝາກເດ້ ເຮັດໝາກໃຫ້ໄດ້ກິນເດ້. ມາຮອບໜ້າ ຊິໃຫ້ລະບ່າວກິນເລີຍ. ໂອ້ຍເນາະ ເອົາໆ ລະບ່າວມາບໍ່ທັນ ເຮົາຊິກິນໝົດລະ. ມາຮອບໜ້າເຫຼືອແຕ່ເງົາບໍ່? ແມ່ນ. ໄປພຸ້ນລະ ຍ່າງໄປລົດບ່າວຊຽງພຸ້ນລະ. ອັນນ່າ ດຽວໄປເອົາອັນນີ້ກ່ອນ. ບໍ່ ລະບ່າວມາ. ແມ່ນຫຍັງນີ້ ເຮັດຫຍັງນີ້? ຊິເຮັດໝາກຫຸ່ງ. ຊິເຮັດເມນູຫຍັງນີ້? ໝາກຫຸ່ງ. ຕຳບໍ່? ໂດຍ. ໂອ້ ໃສ່ບ່ວງຂູດເອົາແບບນີ້ເລີຍນີ້. ແບບນີ້ມັນງ່າຍກວ່າ. ຄັນວ່າໃຊ້ມີດມັນກໍອີກແນວໜຶ່ງເນາະ. ໂດຍ. ໃຊ້ບ່ວງຂູດເອົາ. ຜູ້ນ້ອງຍົນເນາະ. ເບິ່ງມື້ນີ້ຄືຜູ້ເຖົ້າແທ້ມື້ນີ້. ບໍ່ ມື້ນີ້ເດ້ ມື້ນີ້ເບິ່ງມື້ນີ້ຄືຜູ້ເຖົ້າແທ້ມື້ນີ້. ໂອ້ຍເນາະ ເບິ່ງມື້ນັ້ນມັນຄືອັນຜູ້ສາວ ເບິ່ງວ່າມື້ນີ້ຄືຜູ້ເຖົ້າ ເບິ່ງມື້ນັ້ນຄືນັກຮຽນ. ຄົນບໍ່ຄືເກົ່າເລີຍເຈົ້ານີ້ເນາະ. ໄປ ເອົາອັນນັ້ນກ່ອນພີ່ນ້ອງເອີຍ ຄ່ຳມືດແລ້ວ. ໄປ ຍ່າງໄປລົດພຸ້ນແຫຼະ. ເບິ່ງນຳກັນນັ້ນນະພີ່ນ້ອງ ຄັນວ່າດຶງຈາກພຸ້ນມານີ້ກໍດຶງມານີ້ ບໍ່ຮູ້ວ່າມັນຊິຕ່ຳຫຼືວ່າຈັ່ງໃດ ນັ້ນກໍຕ້ອງເອົາຫຼັກໃສ່ເພີ່ມອີກຫຼັກໜຶ່ງ. ເບິ່ງຕົວຈິງນຳກັນອີກ. ໃຫ້ລະບ່າວມາມື້ໜ້າ ຊິໃຫ້ເຂົາກິນເຂົ້າໃໝ່ອີກ ຊິກິນໂຕນັ້ນມັນ ໂຫ ປູກອີກ. ເຂົ້າໃໝ່? ໂດຍ. ເຂົ້າໃໝ່ຫຍັງອີກ? ເລື້ອຍແທ້. ໂອ້ ມັນຫຼາຍເຂົ້າເດ້ ເຮົາສີ ເຮົາປູກຫຼາຍ. ບໍ່? ເຂົ້າໂຕສີດຳ. ເຂົ້າສີຂາວ. ເຂົ້າດຳນີ້ກໍມີຢູ່ ແຕ່ວ່າມັນບໍ່ແຂງບໍ່ ເຂົ້າດຳນະ? ບໍ່ ເບິ່ງ ຂ້ອຍຊິໃຫ້ລະບ່າວກິນ. ໂອ້ ຄັນມັນແຂງກໍບໍ່ປານໃດເດີເຮີ້ຍເນາະ. ເອົາ ມີຈັກຄົນຢູ່ຫັ້ນ ເດັກນ້ອຍຢູ່ຫັ້ນລະ? ບໍ່ໄດ້ນັບຫຼາຍ. ປະມານແປດຄົນ. ເຈັດແປດຄົນເນາະ ຢູ່ນີ້ມີ ສອງ ສີ່ ຫົກ ແປດ 10 12 ຖົງ. ເອົາໄປແບ່ງກັນເດີຊຸມເຈົ້າເດີ. ໂດຍ. ກິນແລ້ວກໍບອກທາງນ້ອງໆນຳ ເອົາຂະຫຍະບໍ່ໃຫ້ຖິ້ມມົ້ວ ມັນຂາວມັນກະໂຕນ ມັນບໍ່ງາມເດ້ໜ້າເຮືອນຊານເດີ. ໂດຍ. ເອົາລະ ຂອບໃຈ. ເອົາໄດ້ເດີ ໄປ ບັດນີ້ໄປແບ່ງກັນ ແລ້ວກໍນັ້ນນະ ມື້ອື່ນຈັ່ງພໍ້ກັນໃໝ່ເດີ. ໂດຍ. ເພາະວ່າຊິມາອັນນີ້ແຫຼະ ມາເບິ່ງຕົວຈິງຕົວນີ້ແຫຼະ ເລື່ອງໄຟເລື່ອງຫຍັງນີ້ແຫຼະເດີ. ໂດຍ. ໄປ ບາຍບາຍເນາະ. ສະບາຍດີ. ໂອເຄ ໄປເນາະ ບໍ່ຊຽງກໍຊິໄປຫາກິນເຂົ້າກ່ອນບັດນີ້ພີ່ນ້ອງເອີຍ. ເອົາ ໄປແບ່ງກັນເນາະ. ເອົາ ເປັນຂະໜົມກອບແກັບເນາະ ຈາກທາງຄອບຄົວໃຈດີເນາະ ຄອບຄົວສີຊຽງໃໝ່ພີ່ນ້ອງເນາະ ກໍຍັງເປັນຖົງຍັງຊີບກໍຍັງຢູ່ພີ່ນ້ອງເນາະ ແລ້ວກໍເປັນເຂົ້າຍັງຢູ່ ຍັງພໍ ຍັງບໍ່ທັນໄດ້ເລີ່ມແຈກ ເພາະວ່າເຂົ້າໝູ່ບ້ານ ຫຼືວ່າເສັ້ນທີ່ເຮົາຢາກໄປໄດ້ ມັນຖະໜົນຫົນທາງພີ່ນ້ອງ ຍັງເຂົ້າບໍ່ຮອດບໍ່ເຖິງ. ອັນນີ້ເຂົ້າໄປໄດ້ອອກມາບໍ່ໄດ້ ມັນຫຍຸ້ງຍາກຢູ່ໄດ໋ພີ່ນ້ອງເນາະ ຄືເຮົາໄປຫາໄກ ເອົາຫຍັງເກາະ ໄປກັບທາງນ້ອງສອນນະພີ່ນ້ອງເອີຍ ວ້າ ອັນຕະລາຍນັ້ນກໍເນາະ. ໄປ ຫັ້ນລະພີ່ນ້ອງເນາະ ມາພູດມາຄຸຍມາແຈ້ງເພີ່ມເຕີມນຳພີ່ນຳນ້ອງເຮົານຳກັນອີກຮອບໜຶ່ງເດີເນາະ. ດຽວເພີ່ມເຕີມຈັ່ງໃດກະຕິດຕາມຮັບຊົມເບິ່ງນຳກັນອີກເນາະ. ມື້ນີ້ລາໄປກ່ອນ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງເບິດສູ່ຄູ່ສູ່ຄົນ. ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.